ສອງ ແມ່ຄ້າພິການໄດ້ຊະນະ. ແລະ ຈັງຫວະສຸດທ້າຍ ຈັງຫວະທີສາມ ແມ່ຄ້າຂອງການສະຫຼອງໄດ້ຊະນະ. ເມືອງສາລະວັນນີ້ເປັນເມືອງທີ່ຕັ້ງຢູ່ເທດສະບານແຂວງສາລະວັນ ປະກອບມີ 10 ກຸ່ມ 130 ບ້ານ ມີພົນລະເມືອງອາໄສຢູ່ 100,000 ຄົນ ປະກອບມີເກົ້າເຜົ່າ ຄືເຜົ່າລາວ, ເຜົ່າກະຕ່າງ, ເຜົ່າສ່ວຍ, ຕະໂອຍ, ປະໂກະ, ກະປູ, ອາລັດ, ເຜົ່າຜູ້ໄທ ແລະ ເຜົ່າ ອາຊີບຕົ້ນຕໍຂອງປະຊາຊົນຢູ່ເມືອງນີ້ແມ່ນປູກຝັງລ້ຽງສັດ ທີ່ປະຊາຊົນສ່ວນຫຼາຍແມ່ນປູກເຂົ້າ, ສາລີ, ມັນຕົ້ນ, ກ້ວຍ, ໝາກໂມ, ໝາກພ້າວ ແລະ ພືດພັນອາຫານອື່ນ. ນອກຈາກນັ້ນແລ້ວ ແມ່ນການບໍລິການຊື້ຂາຍ, ຫັດຖະກຳການປູກ, ແກະສະຫຼັກຂອງປ່ຽນ, ການຜະລິດຕະພັນທີ່ເປັນພູມປັນຍາຂອງຊາວບ້ານ ທີ່ໄດ້ຖືກຮັບຮອງເປັນສິ່ງເມືອງຂອງເອີຣົບ ນັ້ນກໍຄືຫັດຖະກຳຜ້າໄໝບ້ານດົງໄຊ, ຫັດຖະກຳແກະສະຫຼັກກ້ອນເສຍເພັດດາວັນບ້ານຫຼັກສອງ. ພຽງເທົ່ານັ້ນ ກໍຍັງມີຜົນຜະລິດດ້ານອາຊີບເປັນທີ່ສົນໃຈ ແລະ ບໍລິໂພກກັນຢ່າງຫຼວງຫຼາຍ. ກໍແມ່ນໝາກພ້າວ ໝາກພ້າວ ໝາກໄຊ. ເອົາມານີ້.